ສະບາຍດີພີ່ນ້ອງເອີຍ ມື້ນີ້ກໍມາຢູ່ຮົ້ວຢູ່ສວນນີ້ແຫຼະເນາະ ນີ້ສວນຜັກພີ່ນ້ອງເອີຍ ປູກມະເຂືອ ໝາກເຜັດ ມະເຂືອ ນີ້ຜັກກາດອ່ອນກຳລັງຂຶ້ນພີ່ນ້ອງ ຜັກກາດອ່ອນງາມ ຢູ່ສວນນີ້ນະພີ່ນ້ອງເອີຍ ປູກໄວ້ນີ້ ນີ້ມະເຂືອນີ້ນະ ກຳລັງງາມພີ່ນ້ອງ ນີ້ໝາກເອິກກໍມີນີ້ນະ ໝາກເອິກໃສ່ຕຳໝາກຫຸ່ງ ມີໝົດພີ່ນ້ອງ ຢານາງ ຢາເນີງ ຄົບໝົດເນາະ ສວນໄດ້ເອົາແຊ່ລ້ອມໄວ້ແນວນີ້ແຫຼະພີ່ນ້ອງ ນີ້ຜັກມີສີ່ໃບ ກຳລັງງາມນີ້ນະ ເຮັດໄວ້ຊີ້ແຫຼະພີ່ນ້ອງເອີຍ ຢູ່ຮົ້ວຢູ່ສວນເນາະ ເຮົາກໍປູກຜັກປູກມີສີ່ໃບກິນໄປຕາມທຳມະຊາດຊີ້ແຫຼະພີ່ນ້ອງເອີຍ ນີ້ຜັກຫອມແປນຫອມເປເນາະ ມີຫຼາຍຢ່າງຫຼາຍອັນພີ່ນ້ອງ ກຳລັງປູກນີ້ ກຳລັງຂຶ້ນ ກຳລັງງາມ ຜັກທຽມ ຜັກບົ່ວ ຜັກຂາວທອງກໍມີພີ່ນ້ອງເອີຍ ຄົບ ອັນນີ້ໝາກຫຸ່ງ ປູກໝາກຫຸ່ງເປັນໝາກຫຸ່ງພູຊ້ຳພີ່ນ້ອງ ຜັກຫອມນີ້ບໍ່ຢາກງາມປານໃດ ຜັກຫອມນີ້ ມະເຂືອນີ້ ຜັກຫອມໂຕນີ້ງາມພີ່ນ້ອງ ຜັກຫອມນີ້ ໂຕນີ້ກຳລັງຂຶ້ນ ກຳລັງຂຶ້ນງາມນີ້ ປູກຫຼາຍຢ່າງຫຼາຍອັນພີ່ນ້ອງເອີຍ ມີໝາກແຕງແດ່ ໝາກແຕງ ໝາກເຂືອ ໝາກພິກ ຜັກກາດ ຜັກບົ່ວ ຜັກຊີ ຜັກຫອມ ກໍຢູ່ແຄມນ້ຳນັ້ນນີ້ແຫຼະພີ່ນ້ອງ ແຄມນ້ຳ ແຄມຫ້ວຍ ແຄມຮ່ອງ ອັນນີ້ຄລິບນີ້ບໍ່ໄດ້ເວົ້າກ່ຽວກັບສະໝຸນໄພເດີພີ່ນ້ອງເດີ ອັນອັບເດດການດຳລົງຊີວິດໃຫ້ເບິ່ງເນາະ ໃຫ້ພີ່ໆນ້ອງໆ FC ເບິ່ງນຳ ວ່າຢູ່ແນວໃດ ກິນແນວໃດ ໃຫ້ມາເບິ່ງມາຮູ້ນຳກັນພີ່ນ້ອງ ນີ້ ອັນນີ້ມີຫ້ວຍ ຫ້ວຍຢູ່ສວນນີ້ແຫຼະພີ່ນ້ອງເອີຍ ມີນ້ຳຕົກຕາດ ມີຫຍັງພ້ອມ ອັນນີ້ຊຸມໜໍ່ ຊຸມໜໍ່ຮວກ ມັນບໍ່ອອກໜໍ່ແລ້ວຍາມນີ້ ຍັງແຕ່ໜໍ່ລ້ຽງນ້ອງພີ່ນ້ອງ ນີ້ຊຸມໃຫຍ່ໆ ໜໍ່ລ້ຽງນ້ອງ ອັນນັ້ນແທ້ຍັງອອກຢູ່ເນາະ ອອກຕະຫຼອດປີອັນນັ້ນນະ ອອກຢູ່ຫັ້ນກະສີ່ຫ້າໜໍ່ນີ້ແຫຼະພີ່ນ້ອງ ເປັນແນວໃດກະຮູ້ຫຼາຍຢ່າງຫຼາຍອັນໄປນຳກັນແດ່ເນາະພີ່ນ້ອງເນາະ ແລ້ວກະຮູ້ສັບພະຄຸນຂອງສະໝຸນໄພແດ່ ແລ້ວກະຮູ້ການດຳລົງຊີວິດຂອງຜູ້ເຜີຍແຜ່ສະໝຸນໄພແດ່ເນາະ ວ່າຢູ່ແນວໃດ ຢູ່ໃດກິນແນວໃດພີ່ນ້ອງ ແນວນີ້ແຫຼະພີ່ນ້ອງ ຢູ່ຮົ້ວຢູ່ສວນນີ້ ອັນນັ້ນກະຄອກແບ້ນະ ແບ້ຢູ່ເທິງພຸ້ນນະພີ່ນ້ອງ ເຮົາເຮັດສູງໄວ້ຄອກແບ້ເນາະ ເພື່ອວ່າບໍ່ໃຫ້ມັນອວຍ ໃຫ້ມັນສະອາດ ແບ້ມັນມັກສະອາດພີ່ນ້ອງເອີຍ ບໍ່ມັກອວຍເນາະ ເອົາ ເປັນແນວໃດກະຊ່ວຍກົດໄລກົດແຊແດ່ເດີພີ່ນ້ອງເດີ ໃຫ້ຮູ້ໃຫ້ເຫັນໄປນຳກັນໝົດນັ້ນແຫຼະເນາະ ນອກຈາກສະໝຸນໄພແລ້ວກະມາອັບເດດຊີວິດການເປັນຢູ່ຂອງຜູ້ເຜີຍແຜ່ນີ້ແຫຼະ ຮູ້ໄປນຳກັນພີ່ນ້ອງເນາະ ເອົາ ຂອບໃຈຫຼາຍໆເດີ ທີ່ວ່າເຂົ້າມາເບິ່ງມາຊົມພີ່ນ້ອງ.